ສະບາຍດີເນາະພໍ່ແມ່ພີ່ນ້ອງ, ມື້ນີ້ເຮົາຈະມາເຮັດແກງໜໍ່. ກ່ອນອື່ນເຮົາກໍໄປເກັບຜັກເນົ່າກ່ອນເນາະ. ອັນນີ້ແມ່ນຜັກເນົ່າ. ໂຊດູ. ວ້າວ. ໄປ. ເຮົາກໍມາກຽມລ້າງຜັກລ້າງຫຍັງ, ກຽມຢານາງເຂົ້າເບືອ, ຕຳເຂົ້າເບືອ ຮຽບຮ້ອຍ, ລ້າງເຫັດຫູໜູ ເຫັດນ້ອຍໆ ບໍ່ຮູ້ວ່າເຫັດຫຍັງເນາະ. ແລ້ວກໍຕົ້ມໜໍ່ໄມ້ກ່ອນ. ກຳລັງຕົ້ມໜໍ່ໄມ້ເນາະ. ຕົ້ມຈົນກວ່າມັນຈະຈືດພຸ້ນລະເນາະທຸກຄົນ. ນີ້ໆ ໂຕນັ້ນບໍ່ໄດ້ຊອຍ ມັນເອົາຕົ້ມໄວ້ກັບເນາະ, ມັນຫຼາຍໂພດ ກໍເລີຍວ່າຕົ້ມໄວ້ກັບແດ່ ຕົ້ມແກງແດ່ເນາະ. ລະຫວ່າງຕົ້ມໜໍ່ໄມ້ເນາະ ເຮົາກໍມາຊອຍໝາກຫຸ່ງຖ້າເນາະ, ເພາະວ່າເຮົາຈະຕຳໝາກຫຸ່ງແດ່ ແກງໜໍ່ໄມ້ໃສ່ໃບຢານາງເນາະ ແລ້ວກໍຕຳໝາກຫຸ່ງກັບໆນຳກັນ. ສ່ວນຂ້ອຍກະຊິມາກາງໂຕະຖ້າເນາະ, ກາງໂຕະຖ້າຢູ່ນອກເລີຍ. ອາກາດກະດີດີທຸກຄົນ, ບໍ່ແດດ ແລ້ວກະບໍ່ໜາວ ທຳມະດາເນາະ. ແຕ່ວ່າຝົນກະຄືຊິຕົກແດ່ແຫຼະ ເບິ່ງຊົງນີ້, ແຕ່ມັນກະບໍ່ຕົກເນາະ. ກໍເປັນການເສັດສິ້ນພາລະກິດຕຳບັກຫຸ່ງ ແກງໜໍ່ໄມ້ໃສ່ໃບຢານາງ. ວ້າວ ມາ ມາພີ່ນ້ອງເອີຍ ມາກິນນຳກັນ. ມາ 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 ແຊບໆເດີພີ່ນ້ອງເດີ. ບໍ່ໄດ້ຖ່າຍຕອນກິນຊ້ຳລະ, ບໍ່ໄດ້ເອົາຂາຕັ້ງກ້ອງມານຳເນາະ. ເອົາ ຝາກໄປເດີພີ່ນ້ອງເດີ, ກົດຕິດຕາມເນາະ ແລ້ວກະກົດໄລກົດແຊ ກົດ Subscribe ໃຫ້ແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບເນາະ ພີ່ນ້ອງເນາະ. ຂອບໃຈ. ມາແລ້ວ ມາແລ້ວ ກາເລັນ. ເອີຍ ຢ່ານະ.